ທຸກຄົນເບິ່ງຄລິບນີ້ ເບິ່ງແລ້ວໂຄດສົງສານເລີຍເນາະ ເມຍລາວເນາະ ທີ່ມາລໍຄອຍຖ້າຜົວອອກຈາກຖ້ຳ ແຕ່ສຸດທ້າຍກະບໍ່ເປັນຜົນເນາະ ເພາະວ່າທາງກູ້ໄພເພິ່ນກະເຮັດເຕັມທີ່ແລ້ວເນາະ ສູ້ເຕັມທີ່ແລ້ວ. ສະນັ້ນເມື່ອເຖິງເວລາແລ້ວເນາະ ເພິ່ນກະຕ້ອງໄດ້ກັບບ້ານເກີດເມືອງນອນເພິ່ນເນາະ ເພາະວ່າເພິ່ນກະມາໄດ້ຫຼາຍມື້ຫຼາຍວັນແລ້ວເນາະ ເພິ່ນກະຊ່ວຍເຕັມທີ່. ສະນັ້ນເພິ່ນກະໄດ້ອຳລາພາຈາກເນາະ ກ່ອນທີ່ເພິ່ນອຳລາພາຈາກ ເພິ່ນກະໄດ້ມີນ້ຳໃຈໃຫ້ເນາະ ເລັກໆນ້ອຍໆເນາະ ເພື່ອເປັນກຳລັງໃຈໃຫ້ທາງເມຍຂອງລາວເນາະ. ດຽວເຮົາໄປເບິ່ງຄລິບນຳກັນກ່ອນ. ฮัລโหล เดี๋ยวพี่ เดี๋ยวผมโอนให้นะ ครับ ໂທກັບອັນນັ້ນລະ ເມືອນຳຈຸແຂວງເດີ ລະມາເອົາລົດເຮົາຢູ່ແຂວງມາ. ອ້າຍເສັງລະມີວຽກຕ້ອງໄດ້ໄປສົ່ງທີມງານກູ້ໄພໄປອັນນາດ່ານ. ຍຸທธพงศ์ ครับ โอเคครับ ธวัชชัย ธวัชชัยที่เหลือนี่ธวัชชัยอะไรนะ ธวัชชัยสายัณห์เหรอ ครับ โอเค อดิเทพ กิติพัฒน์ ธีรวุฒิ อดิศักดิ์ อภิรักษ์ นรเศรษฐ์ นฤชิต อินเตอร์ โอเค อาชานนท์ นวพล ปรมินทร์ สงกรานต์ ทศกร ເນາະ ທຸກຄົນເບິ່ງແລ້ວກະ ໂອ້ ເປັນຕາສົງສານລາວເນາະ ເພາະວ່າລາວກະຕັ້ງແຕ່ມື້ທີ່ກູ້ໄພມາຊ່ວຍ ລາວກະຢູ່ແຕ່ໜ້າຖ້ຳຕະຫຼອດເນາະ ຈົນບໍ່ໄປໃສ ຈົນມາຮອດມື້ນີ້ເນາະ ທາງໜ່ວຍກູ້ໄພ ທາງພີ່ນ້ອງປະເທດໄທ ເພິ່ນກະຊິໄດ້ກັບບ້ານເນາະ ເພາະວ່າໄປເຮັດພາລະໜ້າທີ່ຂອງເພິ່ນ ເພາະວ່າເພິ່ນກະເສຍສະຫຼະເວລາມາກະເປັນຫຼາຍມື້ຫຼາຍວັນແລ້ວເນາະ ເພິ່ນກະສູ້ເຕັມທີ່ ຊ່ວຍເຕັມທີ່ແລ້ວ ເພິ່ນກະໝົດຫົນທາງແລ້ວຕອນນີ້ເນາະ ເພິ່ນກະຊິໄດ້ກັບບ້ານເນາະ. ສະນັ້ນລະກະຂໍສະແດງຄວາມເສຍໃຈທາງຄອບຄົວຂອງລາວເລີຍເນາະ ກະເປັນຕາສົງສານໄດ໋ ເພາະວ່າທຸກຄົນເນາະ ມາລໍຄອຍຖ້າຜົວລາວນະ ທາງໜ່ວຍກູ້ໄພທາງຕ່າງປະເທດເພິ່ນກໍມາຊ່ວຍເຕັມທີ່ແລ້ວເນາະ. ສະນັ້ນຕອນນີ້ກໍບໍ່ມີຄວາມສາມາດທີ່ຈະເຂົ້າໄປໃນຖ້ຳໄດ້ ເພາະວ່າມັນອັນຕະລາຍໃນຖ້ຳນະເນາະ ກໍເລີຍເຮັດໃຫ້ເປັນໄລຍະຫຼາຍມື້ຫຼາຍວັນຕໍ່ໄປເນາະ ກໍຄືສຸດທ້າຍທາງໜ່ວຍກູ້ໄພເພິ່ນກໍໄດ້ກັບບ້ານ ເພິ່ນກໍໄດ້ມີນ້ຳໃຈມອບໃຫ້ເພື່ອເປັນກຳລັງໃຈເນາະ ເລັກໆນ້ອຍໆຫັ້ນແຫຼະ. ຈັ່ງໃດກໍຂໍຂອບຄຸນທາງໜ່ວຍກູ້ໄພເພິ່ນເນາະ ທີ່ຍື່ນມືເຂົ້າມາຊ່ວຍເຫຼືອໃນຄັ້ງນີ້ ບໍ່ວ່າຈະເປັນຄັ້ງໃດເນາະ ເພິ່ນກໍຍື່ນມືເຂົ້າມາຊ່ວຍຕະຫຼອດເນາະ. ເມື່ອເກີດບັນຫາໄພພິບັດຂຶ້ນມາຢູ່ປະເທດລາວເນາະ ບໍ່ວ່າຈະເປັນແນວໃດເນາະ ເພິ່ນກໍເຂົ້າມາຊ່ວຍຕະຫຼອດເນາະ. ກໍຂໍຂອບຄຸນທາງໜ່ວຍກູ້ໄພເພິ່ນເນາະ ທາງພີ່ນ້ອງຝັ່ງໄທ ແລ້ວກໍທາງຕ່າງປະເທດເນາະ ເພິ່ນກໍຍື່ນມືເຂົ້າມາຊ່ວຍໃນຄັ້ງນີ້ກໍ ໂອ້ ສົມຄວນນະ ເພິ່ນກໍເຕັມທີ່ ທຸກຄົນເຕັມທີ່ເລີຍເນາະ. ບາງຄົນກໍເກີດອາການຊັອກແມ່ນບໍ່ ໝົດສະຕິໄປກໍມີເນາະ. ເພິ່ນເອົາຊີວິດເພິ່ນນະມາແລກນະກັບຄົນຢູ່ໃນຖ້ຳໃນປະເທດເຮົານະ ເພິ່ນບໍ່ໄດ້ຫວັງຜົນຕອບແທນອີ່ຫຍັງ ເພິ່ນຢາກຊ່ວຍດ້ວຍຄວາມເຕັມໃຈ ອັນນີ້ນະເນາະ. ທຸກຄົນກໍຕ້ອງຈົດຈຳຈາລຶກໄວ້ເນາະ ຄວາມດີຄວາມງາມຂອງພວກເຂົາເພິ່ນນັ້ນນະ ທີ່ເຂົ້າມາຊ່ວຍເຫຼືອລາວໃນທຸກໆຄັ້ງເນາະ ບໍ່ວ່າຈະເປັນຄັ້ງໃດ ເຮົາກໍຊົມເຊີຍນັບຖືນ້ຳໃຈເນາະ ຄືວ່ານັບຖືໃນນ້ຳໃຈເພິ່ນນະ ເພິ່ນມີໃຈຢາກມາຊ່ວຍເນາະ ແມ່ນບໍ່? ສະນັ້ນແລ້ວກໍຂໍໃຫ້ເປັນກຳລັງໃຈໃຫ້ທຸກໆຄົນເນາະ ເດີນທາງດ້ວຍຄວາມປອດໄພ ກໍຂໍເປັນກຳລັງໃຈໃຫ້ທາງຜູ້ທີ່ຍັງ ຄອບຄົວຜູ້ທີ່ຍັງບໍ່ສາມາດຊ່ວຍເຫຼືອອອກມາໄດ້ເນາະ ໃນຄັ້ງນີ້ເນາະ ກໍເປັນກຳລັງໃຈໃຫ້ເນາະ ສູ້ໆຕໍ່ໄປ ຜູ້ທີ່ຢູ່ກໍເນາະ ກໍເຮັດຕາມໜ້າທີ່ເປັນແມ່ເນາະ ເບິ່ງຄອບເບິ່ງຄົວຕໍ່ໄປເນາະ. ເຮົາກໍຮູ້ສຶກວ່າເຕັມທີ່ແລ້ວ ຕອນນີ້ໜ່ວຍກູ້ໄພເພິ່ນກໍເຕັມທີ່ແລ້ວ ໝົດຄວາມສາມາດເພິ່ນແລ້ວເດ້ ເພິ່ນກໍໄດ້ກັບບ້ານແລ້ວເດ້ ແມ່ນບໍ່? ສະນັ້ນເຮົາຢູ່ເຮືອນຢູ່ຊານກໍ ເຮົາກໍຕ້ອງເຂັ້ມແຂງຈິດໃຈເນາະ ສູ້ຕໍ່ໄປ. ບາງທີກໍອາດຈະມີປາຕິຫານກໍເປັນໄປໄດ້ເນາະ ອັນນີ້ກໍຂໍໃຫ້ມັນມີປາຕິຫານຊະ ຂໍເປັນກຳລັງໃຈໃຫ້ເນາະ.